ງານບຸນນະມັດສະການພະທາດຫຼວງປູໂຮປະຈຳປີ 2025 ຜ້າປ່າສາມັກຄີ ແລະ ຖວາຍໜັງສືພະໄຕປິດົກ ສະບັບພາສາລາວ, ພາສາບາລີ ຈັດຂຶ້ນໃນວັນທີ 4 ທັນວາ 2025 ທີ່ວັດໂພໄຊ ສີມຸງຄຸນ ບ້ານດ່ານນາເລົາ ເມືອງລະຄອນເພັງ ແຂວງສາລະວັນ. ພາຍນອກໃຫ້ກຽດເຂົ້າຮ່ວມຂອງທ່ານ ທອງດີ ຈັນທະວົງ ປະທານແນວລາວສ້າງຊາດແຂວງ, ທ່ານ ເວີນມະນີ ມຸງສີວົງສາ ເລຂາຄະນະບໍລິຫານງານພັກເມືອງລະຄອນເພັງ. ພາຍໃນມີພະອາຈານໃຫຍ່ ປະລິນຍາເອກ ສິດປະເສີດ ໄຊຍະປັນຍາ ປະທານອົງການພຸດທະສາສະໜາສຳພັນລາວແຂວງສາລະວັນ ພ້ອມດ້ວຍພະເຖລານຸເຖລະທີ່ນິມົນມາ, ເຈົ້າອະທິການວັດ, ຕະຫຼອດຮອດບັນດາທ່ານການນຳເມືອງ, ພະນັກງານອາວຸໂສບຳນານ, ອົງການຈັດຕັ້ງບ້ານ, ປະຊາຊົນພາຍໃນບ້ານ ແລະ ບ້ານອ້ອມຂ້າງ, ຄູອາຈານ, ນັກຮຽນ ແລະ ເຈົ້າພາບເຈົ້າສັດທາເຂົ້າຮ່ວມຢ່າງເປັນຂະບວນ. ກ່ອນຈະໄດ້ຈັດງານນີ້ຂຶ້ນ, ແມ່ນໄດ້ມີການປຶກສາຫາລືໃນອົງການຈັດຕັ້ງບ້ານ ແລະ ຄວາມເຫັນດີເປັນເອກະພາບຈາກປະຊາຊົນ, ພ້ອມໄດ້ນຳສະເໜີຂໍການອະນຸມັດຈາກຫ້ອງການທີ່ກ່ຽວຂ້ອງ, ມີການແບ່ງຄວາມຮັບຜິດຊອບໃຫ້ແຕ່ລະອະນຸກຳມະການຢ່າງລະອຽດ ເພື່ອຈັດງານໃຫ້ມີຜົນສຳເລັດ. ໃນງານບຸນຄັ້ງນີ້ເນາະ ທາງຂ້າພະເຈົ້ານີ້ໄດ້ມີຄວາມພ້ອມເນາະ ທັງເຖົ້າແກ່ແນວໂຮມ ອົງການຈັດຕັ້ງທຸກພາກສ່ວນ ແລະ ຂໍທິດຊີ້ນຳຈາກເມືອງເນາະ ແລະ ຊີ້ນຳຂອງຄູບາສົມກຽດເນາະ ຄຳເພັດ ມີໄຊເນາະ ທີ່ມາຈາກນະຄອນຫຼວງວຽງຈັນ ເພື່ອຈະຈັດງານບຸນເນາະ ພະທາດຫຼວງປູໂຮນີ້ຂຶ້ນເນາະ ທຸກໆປີ ທຸກໆປີຕ້ອງໄດ້ຈັດເນາະ. ກະຊັ້ນໃນງານບຸນນີ້ເນາະ ທາງຂ້າພະເຈົ້າເອງໃນນາມອຳນາດການປົກຄອງນີ້ກະໄດ້ປຶກສາຫາລືກ່ຽວກັບການຈັດຕັ້ງ ແລະ ແບ່ງຄວາມຮັບຜິດຊອບໃຫ້ທຸກພາກສ່ວນເນາະ ມີຄວາມຮັບຜິດຊອບເພື່ອເຮັດໃຫ້ງານເຮົາມີຄວາມອັນນັ້ນສວຍງາມເນາະ. ພາຍໃນງານມີຫຼາຍກິດຈະກຳ ເຊັ່ນ ການສະແດງສິລະປະຂອງນັກຮຽນປະຖົມ, ມັດທະຍົມດ່ານ ແລະ ສະຫະພັນແມ່ຍິງບ້ານ, ແຫ່ຜ້າປ່າສາມັກຄີ ຈາກເຈົ້າພາບເຈົ້າສັດທາທີ່ມາຈາກນະຄອນຫຼວງວຽງຈັນ, ແຫ່ຕົ້ນກາລະພຶກ, ໜັງສືພະໄຕປິດົກ ດ້ວຍບັນຍາກາດຄຶກຄື້ນມ່ວນຊື່ນເຂົ້າສູ່ວັດ ແລະ ທຳພິທີທາງສາສະໜາ, ສູດປະລິດຕະມົງຄຸນ, ຖວາຍຜາສາດເຜິ້ງ, ຕົ້ນເງິນ ແລະ ເຄື່ອງໄສຍະທານຕ່າງໆ. ຊຶ່ງເຮົາເອງກໍໄດ້ນຳພາຂະບວນຜ້າປ່າມາຈາກນະຄອນຫຼວງ ກະມາດ້ວຍກັນກະສາມພາກສ່ວນເນາະ ນັບຕັ້ງແຕ່ໂນນຂີ້ເຫຼັກ ເມືອງສີໂຄດຕະບອງ ລວມທັງເຂດໂນນແສງຈັນ ເມືອງໄຊທານີ ແລະກະເມືອງໄຊເສດຖາ ເຂົ້າມາຢູ່ໃນຂະບວນດຽວກັນ. ຈຸດປະສົງກະເພື່ອນຳກອງຜ້າປ່າດັ່ງກ່າວເຂົ້າມາສົມທົບທຶນຢູ່ໃນບ້ານດ່ານນາເລົາເນາະ ເມືອງລະຄອນເພັງ ແຂວງສາລະວັນເນາະ. ອັນນີ້ກະຖືວ່າເຮົາເອງກະມີຄວາມພາກພູມໃຈທີ່ໄດ້ນຳຜ້າປ່າດັ່ງກ່າວເຂົ້າມາເພື່ອສົມທົບທຶນສ້າງໃນວັດບ້ານນາເລົາຂອງພວກເຮົາແຫ່ງນີ້. ສະເພາະຢູ່ໃນແຂວງສາລະວັນເນາະ ຜ່ານມາລະແມ່ນພວກເຮົາມານີ້ກະມີ ໜຶ່ງ ກະຄືບ້ານນາເລົາ ສອງ ລະບ້ານນາຫີນໂລງ ສາມ ບ້ານເສົາຄະດີ ສີ່ ບ້ານເລົາງາມ. ໂອ້ ມື້ນີ້ຮູ້ສຶກມີຄວາມດີໃຈ ແລະກະພູມໃຈທີ່ໄດ້ຄືນມາບ້ານເກີດຂອງເຮົາ. ແມ່ນແລ້ວ ມາທ່ຽວງານໃນບຸນບ້ານເຮົານີ້ ກະດີໃຈເຫັນພີ່ເຫັນນ້ອງຫຼວງຫຼາຍ. ຂໍເຊີນອັນພີ່ນ້ອງເຮົາເນາະ ມາຮ່ວມກັນເດີ USA ກະໄດ້ ຖ້າວ່າມີໂອກາດເນາະ ມາສ້າງສາບ້ານເມືອງໃຫ້ເຮົາຈະເລີນ ໃຫ້ຮຸ່ງເຮືອງ ມາສ້າງວັດສ້າງວາເຮົາຕື່ມອີກ. ໃນໂອກາດນີ້ ພະອາຈານສົມກຽດ ຄຳເພັດ ມີໄຊ ເຈົ້າອະທິການວັດບ້ານດຸງ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ສະແດງຄວາມຂອບໃຈຕໍ່ການນຳພັກລັດ, ເຈົ້າພາບ, ເຈົ້າສັດທາ, ອອກຕົນຍາດໂຍມ, ບໍ່ວ່າພາຍໃນບ້ານ ກໍຄືບ້ານອ້ອມຂ້າງ, ຕ່າງເມືອງ, ຕ່າງແຂວງ ທີ່ເສຍສະຫຼະເວລາ ແລະ ວັດຖຸເງິນຄຳມາບໍລິຈາກ ຮ່ວມບູລະນະສ້າງສາວັດແຫ່ງນີ້ໃຫ້ນັບມື້ນັບຮຸ່ງເຮືອງ ແລະ ກາຍເປັນມໍລະດົກຕົກທອດເຊັ່ນລູກເຊັ່ນຫຼານຕະຫຼອດໄປ. ແລ້ວກະປີນີ້ເປັນປີພິເສດອັນໜຶ່ງ ກໍຄືໄດ້ເຮັດຜ້າປ່າສາມັກຄີ ພ້ອມດ້ວຍເອົາໜັງສືພະໄຕປິດົກສະບັບຂອງພາສາລາວ ທີ່ທາງສູນກາງ ອປສ ເພິ່ນໄດ້ຈັດພິມໄວ້. ດັ່ງນັ້ນກໍເລີຍໄດ້ນຳເອົາຄະນະຜ້າປ່າສາມັກຄີຈາກນະຄອນຫຼວງ ເພື່ອເອົານຳມາທອດຖວາຍຢູ່ທີ່ວັດໂພໄຊສີມຸງຄຸນ ບ້ານດ່ານນາເລົາ ເມືອງລະຄອນເພັງ ແຂວງສາລະວັນ ແລ້ວກໍຕິດພັນກັບງານບຸນນະມັດສະການພະທາດຫຼວງປູໂຮປະຈຳປີ. ດັ່ງນັ້ນ ອາດຕະມາພາບໃນນາມຜູ້ຈັດຕັ້ງພິທີ ແລ້ວກໍຄະນະສົງທີ່ໄດ້ມານຳພາອອກຕົນຍາດໂຍມ ໄດ້ຈັດງານບຸນໃນຄັ້ງນີ້ ກໍຂໍອະນຸໂມທະນາຂອບໃຈມາຍັງທຸກຄົນທຸກທ່ານ ແລ້ວກໍຂໍເຊີນຊວນບັນດາພໍ່ແມ່ພີ່ນ້ອງອອກຕົນຍາດໂຍມ ທັງພາຍໃນ ແລະ ຕ່າງປະເທດກໍດີ, ຢູ່ໃນບ້ານກໍດີ ຫຼືວ່າບ້ານອ້ອມຂ້າງ ຫຼື ພາຍໃນແຂວງກໍດີ ກໍຈົ່ງມາຮ່ວມກັນເນາະ ໃນງານບຸນນະມັດສະການພະທາດຫຼວງ ໃນວັນມື້ຂຶ້ນ 14 ຄ່ຳ 15 ຄ່ຳ ເດືອນ 1 ເດືອນ 1 ເພັງ ກໍຄືເດືອນ 1 ລາວ. ເພາະສະນັ້ນ ອາດຕະມາພາບໃນນາມຜູ້ຈັດງານ ກໍຂໍອະນຸໂມທະນາຂອບໃຈນຳພໍ່ແມ່ຄູບາອາຈານ ໂດຍສະເພາະທາງ ອປສ ແຂວງ ອປສ ເມືອງ ພະເຖລານຸເຖລະ ແລະກະອະນຸໂມທະນາຂອບໃຈນຳການນຳພາກລັດ ອອກຕົນຍາດໂຍມ ອົງການຈັດຕັ້ງທຸກພາກສ່ວນທີ່ໄດ້ເຂົ້າມາຮ່ວມບຸນໃນຄັ້ງນີ້. ຂໍໃຫ້ທຸກຄົນທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ ມີອາຍຸ ວັນນະ ສຸຂະ ພະລະດ້ວຍເຖີດ. ຂໍຈະເລີນພອນ. ໃນຕອນທ້າຍຂອງພິທີ ຍັງໄດ້ມີການວາງສີລາເລີກກໍ່ສ້າງຫໍກອງທີ່ເຮັດດ້ວຍໄມ້. ຕອນແລງ ມີພິທີວຽນທຽນບູຊາແດ່ອົງພະທາດ. ກາງຄືນ ຄົບງັນດ້ວຍໝໍລຳເລື່ອງ, ວົງດົນຕີ. ຕອນເຊົ້າຂອງວັນທີ 5 ທັນວາ ແມ່ນມີພິທີໄຫວ້ພະຮັບສິນ, ຕັກບາດຖວາຍສັງຄະທານແດ່ພະສົງສາມະເນນ ແລະ ຮັບເຄື່ອງໄທຍະທານຕ່າງໆ ແລະ ຈົບສິ້ນພິທີ. ວັດໂພໄຊສີມົງຄຸນ ບ້ານດ່ານນາເລົາ ເມືອງລະຄອນເພັງ ແຂວງສາລະວັນ ສ້າງຂຶ້ນໃນປີ ຄ.ສ. 1819 ໂດຍແມ່ນຫຼວງປູ່ໂຫເປັນຜູ້ນຳພາສ້າງ ແລະ ຕໍ່ມາຈຶ່ງໄດ້ຈັດງານບຸນນະມັດສະການພະທາດຫຼວງປູ່ໂຫຂຶ້ນທຸກໆປີ ເພື່ອເປັນການອະນຸລັກຮັກສາຮີດຄອງປະເພນີອັນດີງາມຂອງຊາວພຸດສາສະນິກະຊົນ ໃຫ້ຢູ່ກັບຄົນລາວຕະຫຼອດໄປ.